ໃນນີ້ພວກເຮົາຝ່າຍສະເໜີມອງເຫັນວ່າ ການເຮັດວຽກ ລະບົບການເຮັດວຽກຂອງເອກະຊົນ ແລະກະລະບົບການເຮັດວຽກກັບລັດ ຍັງມີຄວາມຂາດໂຕນກັນທາງດ້ານຄຸນນະພາບ, ຄວາມລະອຽດ, ຄວາມວ່ອງໄວ ແລະ ທີ່ສຳຄັນຕະຫຼອດຮອດເຖິງຄຸນນະທຳ, ຄວາມສາມາດ, ຄວາມອາດສາມາດໃນການເຮັດວຽກ, ຜົນງານ ແລະ ຄຸນນະພາບຊີວິດຂອງພະນັກງານ ຫຼື ຜູ້ທີ່ເຮັດວຽກໃນທັງພາກລັດ ແລະ ເອກະຊົນມີຄວາມຂາດໂຕນກັນ. ດັ່ງນັ້ນ ພວກເຮົາຄິດເຫັນວ່າສິ່ງດັ່ງກ່າວ ຖ້າຫາກບໍ່ເກື້ອໜູນກັນ, ສິ່ງທີ່ດັ່ງກ່າວກ່າວມາ ຖ້າບໍ່ມີການເກື້ອໜູນກັນ ມັນກະຈະເຮັດໃຫ້ເກີດຜົນເສຍໃນອະນາຄົດຕໍ່ຜູ້ທີ່ເຮັດວຽກ. ດັ່ງນັ້ນ ພວກເຮົາຈຶ່ງເຫັນວ່າເອກະຊົນແມ່ນດີກວ່າລັດຫຼາຍໆຢ່າງ, ເພາະວ່າເອກະຊົນມີໜ້າວຽກທີ່ຮອງຮັບສຳລັບນັກສຶກສາ ຫຼື ຄົນທົ່ວໄປເຂົ້າເຮັດວຽກໄດ້ຫຼາຍຕຳແໜ່ງຫຼາຍກວ່າ ແລະ ເນື່ອງຈາກວ່າມີບໍລິສັດ ມີໜ່ວຍງານຕ່າງໆເພີ່ມຂຶ້ນ ທັງຈາກການລົງທຶນຈາກພາຍໃນ ແລະ ຕ່າງປະເທດ, ເຊິ່ງກະຂ້າພະເຈົ້າອີງຕາມຂໍ້ມູນການສຳຫຼວດຂອງສູນສະຖິຕິແຫ່ງຊາດ ກະຊວງແຜນການ ແລະ ການລົງທຶນ ເພິ່ນໄດ້ເປີດເຜີຍວ່າ ຜົນການສຳຫຼວດເສດຖະກິດທົ່ວປະເທດຄັ້ງທີ 2 ຫົວໜ່ວຍທຸລະກິດທີ່ດຳເນີນທຸລະກິດມີໄທຍັງເພີ່ມຂຶ້ນ ມີຫຼາຍກວ່າ 76,000 ຫົວໜ່ວຍ ແລະ ກວມເອົາ 61% ຂອງຫົວໜ່ວຍທັງໝົດ. ເຊິ່ງນັ້ນໝາຍຄວາມວ່າການເຕີບໂຕຂອງເສດຖະກິດ ຫຼື ໜ່ວຍງານຂອງເອກະຊົນເຕີບໂຕຂຶ້ນ ແລະ ເຮົາສາມາດເຂົ້າໃຈໄດ້ເລີຍວ່າ ເມື່ອເຕີບໂຕຂຶ້ນ ໜ້າວຽກກະຈະມີຮອງຮັບເນາະ. ແລ້ວກະຕໍ່ໄປແມ່ນເຮົາຈະມາເບິ່ງການຮັບລັດຖະກອນ. ການຮັບລັດຖະກອນຂອງລັດຖະບານໃນປີ 2007 ຮັບພຽງແຕ່ 5,000 ຄົນ ແລະ ໃນປີ 2017 5,000 ຄົນ, 2018 ອີງຕາມຫ້ອງວ່າການສຳນັກງານນາຍົກລັດຖະມົນຕີ ເລກທີ 1836/ຫສນຍ .ກລຂ ປະກາດພຽງ 3,000 ຄົນ, ແຕ່ວ່າລັດຖະກອນ ຫຼືວ່າ ແຕ່ພະນັກງານທີ່ຈົບທັງໝົດປະລິນຍາຕີມີຫຼາຍກວ່ານັ້ນ, ມີເປັນພັນໆຄົນ, ເຊິ່ງໜ້າວຽກທີ່ຮອງຮັບຂອງເອກະຊົນມີໜ້ອຍ. ດັ່ງນັ້ນ ຂ້າພະເຈົ້າຈຶ່ງຄິດວ່າທາງອອກທັງໝົດກໍຕ້ອງຈົບທີ່ການເຮັດວຽກກັບເອກະຊົນຢູ່ດີ ແລະ ພາກລັດມີໜ້າວຽກທີ່ຮອງຮັບໜ້ອຍ, ດັ່ງນັ້ນມີຜົນກະທົບຕໍ່ການດຳລົງຊີວິດ ການເຮັດວຽກຂອງຝ່າຍທຸກຄົນທີ່ທັນຈົບ ແລະ ຜູ້ບໍ່ທັນມີວຽກເຮັດ ທີ່ຕ້ອງການວຽກເຮັດ. ດັ່ງນັ້ນ ຂ້າພະເຈົ້າຂໍຢືນຢັນວ່າ ຈັ່ງໃດເອກະຊົນ ເຮັດວຽກກັບເອກະຊົນກະດີກວ່າເຮັດວຽກກັບລັດຢ່າງແນ່ນອນ. ຂໍຂອບໃຈ.